ແມ່ຕູ້ເພິ່ນສົນທະນາກັນເນາະ ເພິ່ນມາຫຍິບອອກເບັງ. ມື້ນີ້ກໍເປັນມື້ 15 ຄ່ຳເນາະ ແຮມ 15 ຄ່ຳ ມື້ອື່ນກໍອອກໃໝ່ 1 ຄ່ຳເດືອນ 4 ຕູ້ເພິ່ນມາຫຍິບອອກເບັງ. ອໍ ແມ່ນາງແຕ່ງເຮົາ ໄດ້ອອກກອງແລ້ວ ແມ່ນາງແຕ່ງເຮົາ. ມາຖວາຍນ້ຳບໍ່? ມາຮັບນີ້ ອໍເນາະ. ໂສດີກັນເນາະ ຕາມພາສາຜູ້ເຖົ້າຜູ້ແກ່ ໃນບ້ານນອກຊົນນະບົດເຮົາ ມັນກໍຈະມີເລື່ອງມາໂສດີກັນ. ນີ້ເປັນວຽກຂອງຜູ້ເຖົ້າຜູ້ແກ່ເນາະ ໃນບ້ານນອກຊົນນະບົດເຮົາກໍຊິປະມານນີ້ ວັນສິນວັນພະ ມາລວມໂຕກັນຫຍິບບັກເບັງເນາະ ເຮັດບັກເບັງບູຊາພະພຸດ ພະທຳ ພະສົງເນາະ. ມື້ແລງກໍຊິມີຟັງເທດຟັງທຳ. ສາມເຖົ້າສີ່ແກ່ກໍບໍ່ແມ່ນເນາະ. ເປັນຊຸດນາງແຕ່ງ ຫຼືວ່າເຮັດພາຂອກພາຂວັນ ເຮັດບັກເບັງບັກເບິງເນາະ ກ່ຽວກັບພະພຸດທະສາສະໜາເຮົາ. ພວກແມ່ຕູ້ເພິ່ນກໍຈະລວມໂຕກັນເຮັດ. ຖືວ່າເປັນຊຸດນາງແຕ່ງ. ປະມານ 10 ກວ່າເຖົ້າເນາະ. ເອົາ ແມ່ເຈົ້າບໍ່ໄປຟັງເທດຢູ່ວັດສີສະອາດບໍ່? ວັດໄຊຍະມຸງຄຸນບໍ່? ວານນີ້ຄືເຫັນເຈົ້າໄປຢູ່ຕອນເຊີນພະເວດ ຮະ? ເຫັນເຈົ້າໄປເຊີນພະເວດນຳເພິ່ນຢູ່. ບໍ່ທຳມະດາຫຍັງວ່ານະ. ມື້ວານນີ້ເພິ່ນກໍໄປເອົາບຸນໃຫຍ່ ຫຼືວ່າບຸນມະຫາຊາດ ກໍຄືບຸນພະເວດສັນດອນເນາະ ຢູ່ເມືອງປາກລາຍ. ເພິ່ນກໍໄດ້ແຫ່ຜີຕາຂອກຕາໂຂນ. ອັນນີ້ເພິ່ນກໍໄດ້ມາຫຍິບບັກເບັງບູຊາເນາະ ຄືຜູ້ເຖົ້າຜູ້ແກ່ເຮົາ ໃນບ້ານນອກເຮົາ ຊົນນະບົດ. ເພິ່ນກໍຊິໂສດີກັນໄປນຳ ເວົ້າພື້ນລູກ ເວົ້າພື້ນຫຼານ ເວົ້າເລື່ອງ ເວົ້າພື້ນຜົວແລ້ວເນາະ ໂສດີກັນໄປ ຕາມພາສາຂອງຜູ້ເຖົ້າ ມາພໍ້ໜ້າກັນ ກໍຊິມີເລື່ອງລົມກັນ ເລື່ອງລົມເລື່ອງຄຸຍກັນເປັນທຳມະດາ. ແກ້ງຜູ້ເຖົ້າ. ໂຊດີກັນໄປຕາມພາສາເນາະ. ບໍ່ໄດ້ຢູ່ບໍ່ໄດ້ເຊົາຄືກັນນະ ເພິ່ນກໍດີ ເຖົ້າແກ່ບ້ານນີ້ກໍບໍ່ໄດ້ຢູ່ໄດ້ເຊົາ ແຕ່ລະມື້ເພິ່ນກໍໄປເຮັດພາຂວັນເນາະ ບາງຄົນກໍເອົາລູກເອົາຜົວເອົາເມຍ ບາງຄົນກໍເຮັດບຸນແຈກເຂົ້າສັງຄະທານເນາະ ບາງຄົນກໍເຮັດແກ້ເສຍເຄາະ ເສີມດວງຕໍ່ຊະຕາເນາະ. ເພິ່ນກໍບໍ່ໄດ້ຢູ່ໄດ້ເຊົາ ແຕ່ລະມື້ເພິ່ນກໍມີງານຫຼາຍ ຊຸດນາງແຕ່ງເພິ່ນເນາະ ຫຼືວ່າແມ່ແຕ່ງເນາະ ເພິ່ນກໍໄປເຮັດ ໄປຕົກໄປແຕ່ງປະດັບປະດາເນາະ ເພາະວ່າເພິ່ນຈັດເປັນຊຸດເຖົ້າ ຜູ້ເຖົ້າຜູ້ແກ່ຂ້າມບ້ານຂ້າມເມືອງ. ກໍສາທຸເນາະ ອະນຸໂມທະນາບຸນນຳເພິ່ນເດີ ແມ່ຕູ້ເດີ. ຂໍໃຫ້ເພິ່ນຢູ່ດີມີແຮງ ມີສຸຂະພາບຮ່າງກາຍທີ່ແຂງແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ຫາຍທຸກຫາຍໂສກ ຫາຍໂລກຫາຍໄພເນາະ ຫາຍພະຍາດໂລຄາ ບໍ່ວ່າຊິປາດຖະໜາສິ່ງໃດ ກໍຂໍໃຫ້ເຈົ້ານັ້ນໄດ້ສົມພອນທຸກສິ່ງທຸກປະການເນາະ ທີ່ເຈົ້າປາດຖະໜາເດີ ແມ່ຕູ້ເດີ ສາທຸ.